ທະນາຄານໄດ້ມີການປັບຫຼຸດອັດຕາດອກເບ້ຍພື້ນຖານຈາກ 10.5% ລົງມາເປັນ 10%. ສ່ວນອັດຕາເງິນເຟີ້ແມ່ນຍັງສູງ, ແມ່ນໄດ້ແກ່ໄຟຟ້າ, ນ້ຳປະປາ ແລະ ກໍເຊື້ອໄຟໃນການຫຸງຕົ້ມຕ່າງໆ ຢູ່ໃນລະດັບທີ່ 28%. ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ລາຍງານກ່ຽວກັບສະພາບອັດຕາແລກປ່ຽນໃນໄລຍະ 3 ເດືອນຕົ້ນປີ 2025 ລວມທັງອັດຕາເງິນເຟີ້ ແລະ ການດຳເນີນນະໂຍບາຍເງິນຕາ, ເຊິ່ງໃນນີ້ໄດ້ມີການປັບຫຼຸດອັດຕາດອກເບ້ຍພື້ນຖານລົງຈາກ 10.5%ຕໍ່ປີ ມາເປັນ 10%ຕໍ່ປີ. ນອກນີ້ໄດ້ມີການດຳເນີນນະໂຍບາຍເງິນຕາໃນຮູບແບບປະສົມປະສານ, ແຕ່ໃນນັ້ນກໍຍັງມີຫຼາຍປະເພດສິນຄ້າທີ່ມີອັດຕາເງິນເຟີ້ສູງ ໄດ້ແກ່ໄຟຟ້າ, ນ້ຳປະປາ ແລະ ເຊື້ອເພີງຫຸງຕົ້ມ, ເຊິ່ງຍັງຢູ່ໃນລະດັບ 28%. ສ່ວນເງິນກີບແມ່ນແຂງຄ່າເລັກນ້ອຍເມື່ອທຽບກັບເງິນໂດລາ ແລະ ບາດ, ແຕ່ອ່ອນຄ່າເມື່ອທຽບກັບເງິນຢວນຂອງຈີນ. ສະບາຍດີບັນດາທ່ານຜູ້ມີກຽດ, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ພານຸສັກ ແກ່ນວົງພະຈັນ ຫົວໜ້າຫ້ອງການ ຂໍຖືເປັນກຽດຕາງໜ້າທະນາຄານແຫ່ງ ສປປ ລາວ ລາຍງານສະພາບການເຄື່ອນໄຫວວຽກງານຈຸດສຸມປະຈຳໄຕມາດ 1 ປີ 2025 ຂອງທະນາຄານແຫ່ງ ສປປ ລາວ ໃຫ້ບັນດາທ່ານໄດ້ຮັບຊາບໂດຍສັງເຂບຄືດັ່ງນີ້. ບັນຫາທີໜຶ່ງ, ທະນາຄານແຫ່ງ ສປປ ລາວ ໄດ້ດຳເນີນນະໂຍບາຍເງິນຕາໃນຮູບແບບປະສົມປະສານ. ໃນນີ້ໄດ້ປັບຫຼຸດອັດຕາດອກເບ້ຍພື້ນຖານລົງຈາກ 10.5%ຕໍ່ປີ ມາເປັນ 10%ຕໍ່ປີ, ຮັກສາອັດຕາສ່ວນເງິນເຮຝາກບັງຄັບທີ່ລະດັບ 8%ສຳລັບສະກຸນເງິນກີບ ແລະ 11%ສຳລັບສະກຸນເງິນຕາຕ່າງປະເທດ, ແຕ່ໄດ້ປັບປຸງຫຼັກການຮັກສາເງິນເຮຝາກບັງຄັບສະກຸນເງິນກີບສອງຄັ້ງ, ໂດຍປັບຫຼຸດອັດຕາສ່ວນການຮັກສາເງິນເຮຝາກບັງຄັບເປັນພັນທະບັດຈາກ 50%ມາເປັນ 20%ໃນເດືອນມັງກອນ 2025 ແລະ ມາເປັນ 10%ໃນເດືອນມີນາ 2025. ພ້ອມນີ້ໄດ້ສືບຕໍ່ອອກພັນທະບັດທະນາຄານແຫ່ງ ສປປ ລາວ ໄລຍະສັ້ນ ດ້ວຍຮູບແບບປະມູນດອກເບ້ຍ, ໄດ້ໂຈະຜະລິດຕະພັນເງິນຝາກປະຈຳຂອງທະນາຄານແຫ່ງ ສປປ ລາວ ໄລຍະ 3 ເດືອນ ແລະ 6 ເດືອນ. ທະນາຄານແຫ່ງ ສປປ ລາວ ໄດ້ສືບຕໍ່ປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ ດ້ວຍການກຳນົດອັດຕາອ້າງອີງໃຫ້ມີຄວາມເໝາະສົມ, ໄດ້ປັບຂອບການກຳນົດອັດຕາແລກປ່ຽນຂອງທະນາຄານທຸລະກິດຈາກບວກລົບ 7%ມາເປັນບວກລົບ 6.5%ໃນເດືອນມີນາ 2025. ພ້ອມທັງສືບຕໍ່ຄຸ້ມຄອງ, ຕິດຕາມ ແລະ ພັດທະນາຕະຫຼາດແລກປ່ຽນເງິນຕາຕ່າງປະເທດໃຫ້ກວ້າງຂຶ້ນຕື່ມ. ບັນຫາທີສອງ, ການຄຸ້ມຄອງເງິນຕາຕ່າງປະເທດ. ທະນາຄານແຫ່ງ ສປປ ລາວ ໄດ້ສຸມໃສ່ຄົ້ນຄວ້າປັບປຸງນິຕິກຳທີ່ເປັນການຜັນຂະຫຍາຍກົດໝາຍວ່າດ້ວຍການຄຸ້ມຄອງເງິນຕາຕ່າງປະເທດ ສະບັບປັບປຸງ. ໃນນັ້ນໄດ້ປະກາດໃຊ້ຫ້ານິຕິກຳ ຄື ນິຕິກຳທີໜຶ່ງ ຂໍ້ຕົກລົງວ່າດ້ວຍການນຳໃຊ້ເງິນຕາຕ່າງປະເທດຢູ່ ສປປ ລາວ. ນິຕິກຳທີສອງ ແມ່ນຂໍ້ຕົກລົງວ່າດ້ວຍການຄຸ້ມຄອງບັນຊີເງິນຝາກເງິນຕາຕ່າງປະເທດ. ນິຕິກຳທີສາມ ແມ່ນແຈ້ງການເບີກຈ່າຍເງິນໂອນລາຍຮັບຂອງບຸກຄົນຈາກຕ່າງປະເທດ. ອັນທີສີ່ ແມ່ນແຈ້ງການການຈັດຕັ້ງປະຕິບັດລາຍຮັບເງິນຕາຕ່າງປະເທດຈາກການສົ່ງອອກສິນຄ້າ ແລະ ການບໍລິການ ແລະ ອັນທີຫ້າ ແມ່ນແຈ້ງການກ່ຽວກັບໜ້າທີ່ຮັບຜິດຊອບວຽກງານຄຸ້ມຄອງເງິນຕາຕ່າງປະເທດຂອງສາຂາທະນາຄານແຫ່ງ ສປປ ລາວ ປະຈຳພາກ. ສຳລັບແຜນການໃນໄຕມາດຕໍ່ໄປ, ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະສືບຕໍ່ປະຕິບັດຫຼາຍມາດຕະການເພື່ອຄຸ້ມຄອງອັດຕາແລກປ່ຽນ ແລະ ຄວບຄຸມສະພາບເງິນເຟີ້, ເຮັດໃຫ້ການແກ້ໄຂບັນຫາເສດຖະກິດດີຂຶ້ນ ແລະ ມີຄວາມເຂັ້ມແຂງ.